MOU ຣີເທີນສັນຊາດລາວ ເປີດປະສົບການໃໝ່ທີ່ສຸດຈະມ່ວນຊື່ນ ເດີນທາງໄປວຽງຈັນເພື່ອຮັບວີຊາເຮັດວຽກ. ທ່ານຈະໄດ້ຮັບບໍລິການ, ໄດ້ຮັບການດູແລເລື່ອງໃດແດ່ ເມື່ອທ່ານເລືອກໃຊ້ບໍລິການ MOU ຣີເທີນ ກັບທາງບໍລິສັດນຳຄົນຕ່າງດ້າວເຂົ້າມາເຮັດວຽກໃນປະເທດໄທ ໂກລບອລ ອີເວັນ ຈຳກັດ. ວິດີໂອນີ້ມີຄຳຕອບໃຫ້. ເລີ່ມຕົ້ນໂດຍການນັດໝາຍມື້ ແລະ ເວລາອອກເດີນທາງ. ໝູ່ເພື່ອນແຮງງານທຸກຄົນຈະມາພໍ້ກັນທີ່ບໍລິສັດຂອງເຮົາເນາະ ເພື່ອເລີ່ມອອກເດີນທາງໃນຍາມແລງ ໂດຍໃຊ້ລົດທົວຂະໜາດໃຫຍ່ ເປັນລົດທົວສອງຊັ້ນໃນການເດີນທາງໃນເທື່ອນີ້. ສຳລັບແຮງງານທີ່ເປັນແມ່ຍິງ, ທ່ານໃດບໍ່ຢາກນັ່ງໃກ້ກັບຜູ້ບ່າວ, ທ່ານສາມາດເລືອກບ່ອນນັ່ງໃກ້ກັບແມ່ຍິງຄົນອື່ນໆໄດ້. ສ່ວນກຸ່ມຜູ້ບ່າວນັ້ນກໍບໍ່ຕ້ອງຄຽດເນາະ, ເພາະວ່າເຮົາມີບ່ອນນັ່ງໃນລົດພຽງພໍກັບໝູ່ເພື່ອນແຮງງານທຸກຄົນເລີຍ, ເພື່ອໃຫ້ໄດ້ຮັບຄວາມສະດວກສະບາຍ, ໄດ້ຮັບຄວາມປອດໄພ ແລະ ໄດ້ຮັບຄວາມພໍໃຈທີ່ສຸດ. ເຮົາໃຊ້ເວລາໃນການເດີນທາງເບິດຄືນ, ໂດຍລະຫວ່າງທາງນັ້ນ ເຮົາຈະມີບ່ອນແວ່ພັກລົດໃຫ້ໝູ່ເພື່ອນແຮງງານໄດ້ບິດຂີ້ຄ້ານ, ແວ່ພັກກິນເຂົ້າ, ແວ່ເຂົ້າຫ້ອງນ້ຳ ແລະ ຊື້ເຄື່ອງແບບບໍ່ຕ້ອງຟ້າວເລີຍ. ເມື່ອແລ້ວຈາກບ່ອນແວ່ພັກລົດແລ້ວ, ເຮົາກໍຈະເດີນທາງກັນຕໍ່ເນາະ ເພື່ອເຂົ້າສູ່ຈັງຫວັດໜອງຄາຍ ແລະ ເລີ່ມຂະບວນການເຮັດວຽກ ເມື່ອໄປເຖິງດ່ານຊາຍແດນໜອງຄາຍແລ້ວ. ຂັ້ນຕອນທຳອິດເລີຍຄືການພາແຮງງານໄປກວດສຸຂະພາບ, ເຈາະເລືອດ, ກວດຍ່ຽວ. ໃຊ້ເວລາຢູ່ບ່ອນນີ້ບໍ່ດົນ, ເພາະເຮົາມີເຈົ້າໜ້າທີ່ຄອຍດູແລທ່ານໃນແຕ່ລະຂັ້ນຕອນເນາະ. ກ່ອນທີ່ຈະອອກເດີນທາງຂ້າມຂົວມິດຕະພາບໄທລາວ, ມຸ່ງໜ້າເຂົ້າສູ່ໂຮງແຮມ, ເພື່ອໃຫ້ໝູ່ເພື່ອນແຮງງານໄດ້ອາບນ້ຳ, ພັກຜ່ອນ, ນອນຈົນອີ່ມແລ້ວ, ໃນຍາມແລງເຮົາກໍຈະໄດ້ເວລາ ທີ່ນັດໝາຍກັນໄວ້. ທຸກຄົນຈະອອກມາພ້ອມກັນ, ໂດຍທາງບໍລິສັດ ໂກລບອລ ອີເວັນ ເຮົາຈະມີເສື້ອງາມໆແຈກໃຫ້ກັບທຸກຄົນໄດ້ໃສ່ຟຣີ, ພາໄປທ່ຽວແລນມາກປະເທດລາວ ທີ່ເອີ້ນວ່າປະຕູໄຊ, ໃຫ້ທ່ານໄດ້ຖ່າຍຮູບງາມໆ, ວິວດີໆ, ຖ່າຍບັນຍາກາດ ແລະ ເກັບຄວາມຊົງຈຳມິດຕະພາບດີໆເນາະ ວ່າເທື່ອໜຶ່ງທຸກທ່ານເຄີຍເດີນທາງມາເຮັດວີຊາກັບບໍລິສັດ ໂກລບອລ ອີເວັນ ເຮົາ. ແລ້ວຈາກບ່ອນນີ້ ເຮົາກໍຈະພາທຸກທ່ານໄປໄຫວ້ບູຊາສິ່ງສັກສິດຂອງວຽງຈັນ ທີ່ວັດພະທາດຫຼວງວຽງຈັນ ເພື່ອໄຫວ້ຂໍພອນໃຫ້ເປັນສິລິມົງຄຸນສຳລັບໂຕທ່ານ ແລະ ຄອບຄົວເອງ. ຫຼັງຈາກທ່ຽວມາເມື່ອຍແລ້ວ, ກໍໄດ້ເວລາກິນເຂົ້າແລງຊຸມກັນ ແລະ ອອກລວດລາຍການເຕັ້ນ. ເຮົາເດີນທາງບໍ່ດົນກໍມາເຖິງຮ້ານອາຫານທີ່ມີເພງມ່ວນໆ, ເບຍແຊບໆ, ແນວກິນຫຼາຍຢ່າງ ແລະ ຍັງເປັນສະຖານທີ່ທີ່ມີຄວາມປອດໄພ ທີ່ທາງບໍລິສັດເຮົາກຽມໄວ້ໃຫ້ກັບທຸກທ່ານເນາະ, ເພື່ອໃຫ້ທຸກທ່ານໄດ້ມ່ວນຊື່ນກັບເພງ, ໄດ້ລົມກັນກັບໝູ່ເພື່ອນ, ໄດ້ກິນເຂົ້າ ແລະ ກິນເບຍແຊບໆຊຸມກັນ. ແຕ່ທັງເບິດນີ້ ງານລ້ຽງກໍຕ້ອງມີການເລີກລາ. ເມື່ອທຸກທ່ານປາຕີ້ຈົນເມື່ອຍແລ້ວ, ເຮົາກໍຈະມີລົດໄປສົ່ງໝູ່ເພື່ອນແຮງງານທຸກທ່ານທີ່ໂຮງແຮມ ເພື່ອໃຫ້ທ່ານໄດ້ນອນພັກຜ່ອນກັນຍາວໆ ແລະ ລໍຖ້ານັດໝາຍອີກເທື່ອ. ເມື່ອເຖິງມື້ທີ່ເຮົານັດໝາຍ, ເຈົ້າໜ້າທີ່ຈະແຈ້ງແຮງງານໃຫ້ເກັບມ້ຽນເຄື່ອງ, ເຊັກເອົາອອກຈາກໂຮງແຮມ ແລະ ມາຂ້າມຂົວມິດຕະພາບໄທລາວ ເພື່ອຜ່ານຂະບວນການເຮັດວຽກ, ຮັບວີຊາ, ການອົບຮົມ, ຖ່າຍບັດຢູ່ສູນແຫ່ຮັບແຮງງານເຂົ້າເຮັດວຽກ. ຮອດຍາມແລງກໍຖືວ່າແລ້ວຂັ້ນຕອນໝົດທຸກຢ່າງເນາະ ໃນການດຳເນີນການເດີນທາງເມືອຄືນໄປປ່ຽນປະເພດກາວີຊາ ແລ້ວຈະພາແຮງງານທຸກຄົນກັບເຂົ້າສູ່ບ່ອນເຮັດວຽກຂອງທຸກທ່ານ ພ້ອມເອກະສານໃບອະນຸຍາດເຮັດວຽກທີ່ມີອາຍຸ 2 ປີ, ວີຊາອະນຸຍາດໃຫ້ຢູ່ເຮັດວຽກໃນປະເທດໄທໄດ້ອີກ 2 ປີ ແລະ ສາມາດເຮັດວຽກໃນປະເທດໄທໄດ້ຢ່າງຖືກຕ້ອງຕາມກົດໝາຍ 3000 ເປີເຊັນ. ທັງເບິດນີ້ແມ່ນເປັນຂະບວນການການກັບຄືນໄປຮັບວີຊາເຮັດວຽກທີ່ວຽງຈັນ. ສອບຖາມລາຍລະອຽດຕື່ມ ໂທ 061 956 4444.